ຳຖາມຂອງນ້ອງມີຢູ່ວ່າ ຖ້ານ້ອງໄດ້ເປັນນາງສາວເຜົ່າມົ້ງນະຄອນຫຼວງ 2026 ສິ່ງແລກທີ່ນ້ອງຈະເຮັດແມ່ນຫຍັງ? ຂໍທວນຄຳຖາມອີກຄັ້ງໜຶ່ງ. ຖ້ານ້ອງໄດ້ເປັນນາງສາວເຜົ່າມົ້ງນະຄອນຫຼວງວຽງຈັນ 2026 ສິ່ງແລກທີ່ນ້ອງຈະເຮັດແມ່ນຫຍັງ? ໂດຍ ຂໍຂອບໃຈສຳລັບຄຳຖາມ. ຖ້ານ້ອງໄດ້ເປັນນາງສາວເຜົ່າມົ້ງນະຄອນຫຼວງວຽງຈັນ ສິ່ງແລກທີ່ນ້ອງຈະເຮັດກໍຄື ນ້ອງຈະເປັນແບບຢ່າງທີ່ດີໃຫ້ແກ່ສັງຄົມ ແລະ ຊົນເຜົ່າມົ້ງ ແລະ ຜູ້ຍິງມົ້ງທຸກໆຄົນ. ຂໍຂອບໃຈກອງປະກວດນີ້ທີ່ໃຫ້ໂອກາດທີ່ດີແກ່ນ້ອງ. ຂໍຂອບໃຈເອື້ອຍລ້ຽງ ແລະ ອາຈານທຸກຄົນທີ່ບອກສອນ ແລະ ສຸດທ້າຍນີ້ຂໍຂອບໃຈນາງສາວເຜົ່າມົ້ງນະຄອນຫຼວງທັງ 20 ຄົນ. ຖ້າບໍ່ມີນາງສາວນະຄອນຫຼວງ ຖ້າບໍ່ມີກອງປະກວດ ນ້ອງກໍຈະບໍ່ໄດ້ມາຢືນຢູ່ຈຸດໆນີ້. ສຸດທ້າຍນີ້ຂໍຂອບໃຈພໍ່ແມ່ພີ່ນ້ອງອ້າຍເອື້ອຍທຸກຄົນທີ່ຊັບພອດ ແລະ ໃຫ້ກຳລັງໃຈ. ຂໍຂອບໃຈ. ຂໍຂອບໃຈສຳລັບການຕ້ອນຮັບຂອງໝາຍເລກ 18. ຕໍ່ໄປຂໍເຊີນໝາຍເລກ 11. ແລະ ຄຳຖາມຂອງນ້ອງມີຢູ່ວ່າ ນ້ອງຮູ້ຈັກເວທີການປະກວດນາງສາວເຜົ່າມົ້ງນະຄອນຫຼວງໄດ້ແນວໃດ? ຂໍທວນຄຳຖາມອີກຄັ້ງໜຶ່ງ. ນ້ອງຮູ້ຈັກເວທີການປະກວດນາງສາວເຜົ່າມົ້ງນະຄອນຫຼວງໄດ້ແນວໃດ? ໂດຍ ຂອບໃຈສຳລັບຄຳຖາມ. ນ້ອງຮູ້ຈັກເວທີນາງສາວເຜົ່າມົ້ງນະຄອນຫຼວງວຽງຈັນ ຜ່ານທາງໂຊຊຽວມີເດຍ ແລະ ນ້ອງເຫັນວ່າການປະກວດເປັນປະໂຫຍດໃຫ້ແກ່ນ້ອງຫຼາຍ ເພາະມັນສາມາດເຮັດໃຫ້ນ້ອງພັດທະນາຕົວເອງຂຶ້ນໄປອີກ ແລະ ເປັນຄົນເກັ່ງຂຶ້ນໄປອີກ ແລະ ນ້ອງມັກເວທີນີ້ ເພາະເວທີນີ້ເວລາຂຶ້ນປະກວດ ເພິ່ນຈະໃຫ້ໃຊ້ຄຳ ນັ້ນກໍຄືຄຳແທ້ຈາກທ່ານ ຄຳພູວົງ. ຂໍຂອບໃຈປະທານກອງປະກວດ ທ່ານ ພູວົງ ພາມີສິດ ທີ່ໄດ້ສ້າງເວທີນີ້ຂຶ້ນມາ ແລະ ຂອບໃຈສະປອນເຊີທຸກໆທ່ານທີ່ໃຫ້ການສະໜັບສະໜູນ. ຫາກບໍ່ມີທຸກທ່ານ ກໍບໍ່ມີເວທີນີ້ຂຶ້ນມາ. ຂໍຂອບໃຈ. ຕໍ່ໄປຂໍເຊີນໝາຍເລກ 19. ໄດ້ຢູ່ ໄດ້ຢູ່ ບັດນີ້. ແລະ ຄຳຖາມຂອງນ້ອງມີຢູ່ວ່າ ນ້ອງຄິດວ່າປະເພນີອັນໃດຂອງເຜົ່າມົ້ງທີ່ຄວນຮັກສາໄວ້ໃຫ້ລູກຫຼານສືບທອດ ແລະ ຈົ່ງຮັກຫຼາຍ? ຂໍທວນຄຳຖາມອີກຄັ້ງໜຶ່ງ. ນ້ອງຄິດວ່າປະເພນີອັນໃດຂອງເຜົ່າມົ້ງທີ່ຄວນຮັກສາໄວ້ໃຫ້ລູກຫຼານສືບທອດ ແລະ ຈົ່ງຮັກຫຼາຍ? ຂໍຂອບໃຈສຳລັບຄຳຖາມ. ນ້ອງຄິດວ່າປະເພນີມົ້ງທີ່ຄວນເກັບຮັກສາໄວ້ເພື່ອໃຫ້ລູກຫຼານສືບທອດແມ່ນປະເພນີບຸນໝໍ້ແມ່ເຈົ້າມົ້ງ ເພາະວ່າມັນບໍ່ເປັນພຽງແຕ່ການສະເຫຼີມສະຫຼອງເທົ່ານັ້ນ, ແຕ່ຍັງມີກິດຈະກຳຫຼາຍຢ່າງ ເຊັ່ນ ການໂຍນໝາກປ້ອນ, ການເປົ່າແຄນ, ການຟ້ອນ, ການລຳ ແລະ ຕຳໝາກປ່ຽງ. ຂໍຂອບໃຈ. ໂອ້ຍ. ເຈົ້າ ທີ່ຈະນຳໄປທີ່ຄຳຕອບຂອງໝາຍເລກ 19. ຕໍ່ໄປຂໍເຊີນໝາຍເລກ 17. ແລະ ຄຳຖາມຂອງນ້ອງມີຢູ່ວ່າ ໃນນາມນ້ອງເປັນຜູ້ຍິງມົ້ງ ນ້ອງມີວິທີເຜີຍແຜ່ວັດທະນະທຳຂອງເຜົ່າມົ້ງແນວໃດໃຫ້ຄົນທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້? ອີກຄັ້ງໜຶ່ງ, ໃນນາມນ້ອງເປັນຜູ້ຍິງມົ້ງ, ນ້ອງມີວິທີເຜີຍແຜ່ວັດທະນະທຳຂອງເຜົ່າມົ້ງແນວໃດໃຫ້ຄົນທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້? ໂດຍ ຂອບໃຈສຳລັບຄຳຖາມເນາະ. ໃນນາມທີ່ນ້ອງເປັນແມ່ຍິງມົ້ງຄົນໜຶ່ງເນາະ, ຖ້ານ້ອງຈະເຜີຍແຜ່ວັດທະນະທຳຮີດຄອງປະເພນີຂອງເຜົ່າມົ້ງ, ນ້ອງເອງຈະເຜີຍແຜ່ຜ່ານສື່ອອນລາຍໂຊຊຽວມີເດຍເນາະ. ເພາະປັດຈຸບັນນີ້ສື່ອອນລາຍໂຊຊຽວມີເດຍໄດ້ກ້າວໜ້າໄປໄກຫຼາຍ, ບໍ່ວ່າຈະເປັນຕ່າງປະເທດ ຫຼື ຄົນພາຍໃນປະເທດ ກໍສາມາດເຫັນຮີດຄອງປະເພນີຂອງເຜົ່າມົ້ງໄດ້. ນ້ອງຈະເຜີຍແຜ່ຮີດຄອງປະເພນີຂອງເຜົ່າມົ້ງຜ່ານການນຸ່ງຫຸ່ງຊຸດມົ້ງ, ອາຫານຂອງເຜົ່າມົ້ງ ແລະ ບຸນມອບພະເຈົ້າຂອງເຜົ່າມົ້ງນັ້ນເອງ. ຂ້າພະເຈົ້າຂໍຂອບໃຈ. 17 ຕໍ່ໄປຂໍເຊີນໝາຍເລກ 9. ແລະ ຄຳຖາມຂອງນ້ອງມີຢູ່ວ່າ ການມາປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ນ້ອງໄດ້ຫຍັງແດ່? ທວນຄຳຖາມອີກຄັ້ງໜຶ່ງ, ການມາປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ນ້ອງໄດ້ຫຍັງແດ່? ໂດຍ ຂອບໃຈສຳລັບຄຳຖາມ. ໂດຍສຳລັບຕົວນ້ອງແລ້ວ, ການທີ່ນ້ອງມາທີ່ນີ້ໄດ້ຫຼາຍຢ່າງ. ນ້ອງບໍ່ສາມາດທີ່ຈະເວົ້າອອກມາໄດ້ໝົດທຸກຢ່າງ, ແຕ່ນ້ອງຊິເວົ້າສ່ວນຫຼາຍທີ່ນ້ອງເວົ້າອອກມາໄດ້. ໜຶ່ງກໍຄືໄດ້ມິດຕະພາບ, ສອງນັ້ນກໍຄືໄດ້ມາລະຍາດ, ໄດ້ມາລະຍາດທີ່ບໍ່ວ່າຈະເປັນອາຈານ ຫຼືວ່າໃຜກໍສອນ ໃນການປາກການເວົ້າ, ການເດີນ, ການໄຫວ້. ແລະກໍການວາງຕົວກ່ຽວກັບສະຖານະທີ່ຢູ່ກັບຜູ້ໃຫຍ່ ແລະກັບໝູ່ເພື່ອນເປັນໃດ ແລະສິ່ງສຸດທ້າຍນັ້ນກໍຄືການແຕ່ງໜ້ານັ້ນເອງ. ໂດຍ ຂໍຂອບໃຈ. ຕໍ່ໄປຂໍເຊີນໝາຍເລກ 3. ແລະຄຳຖາມຂອງນ້ອງມີຢູ່ວ່າ ນ້ອງຄິດວ່າການປະກວດນາງສາວເຜົ່າມົ້ງມີຂໍ້ດີ ແລະຂໍ້ເສຍຫຍັງແດ່? ຈົ່ງອະທິບາຍ. ທວນຄຳຖາມອີກຄັ້ງໜຶ່ງ, ນ້ອງຄິດວ່າການປະກວດນາງສາວເຜົ່າມົ້ງມີຂໍ້ດີ ແລະຂໍ້ເສຍແນວໃດ? ຈົ່ງອະທິບາຍ. ໂດຍ ຂອບໃຈສຳລັບຄຳຖາມ. ສຳລັບໂຕນ້ອງແລ້ວ, ຂໍ້ເສຍແມ່ນບໍ່ມີ, ແຕ່ຂໍ້ດີມີຫຼາຍຢ່າງ. ນັບແຕ່ມື້ທີ່ນ້ອງເຂົ້າມາໃນກອງປະກວດ ຫຼືວ່າເວທີນີ້, ນ້ອງໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ແລະໄດ້ພັດທະນາຕົວເອງໄປຫຼາຍຢ່າງ. ຂອບໃຈປະທານພູວົງ ພະມີສິດ ທີ່ເປີດໂອກາດໃຫ້ນ້ອງໄດ້ມາປະກວດນາງສາວນາງງາມໃນຊຸດນີ້. ຂໍຂອບໃຈ. ເຈົ້າ ແລະໝາຍເລກສຸດທ້າຍ ໝາຍເລກ 6 ຊຶ່ງນ້ອງຈະບໍ່ມີສິດໃນການເລືອກຄຳຖາມແລ້ວ. ແລະຄຳຖາມຂອງນ້ອງມີຢູ່ວ່າ ໃນນາມທີ່ນ້ອງເປັນແມ່ຍິງເຜົ່າມົ້ງຄົນໜຶ່ງ, ນ້ອງມີຄວາມຄິດເຫັນແນວໃດກ່ຽວກັບການໃຊ້ຄວາມຮຸນແຮງຕໍ່ແມ່ຍິງມົ້ງ? ທວນຄຳຖາມອີກຄັ້ງໜຶ່ງ, ໃນນາມທີ່ນ້ອງເປັນແມ່ຍິງມົ້ງ, ນ້ອງຄິດວ່າການໃຊ້ຄວາມຮຸນແຮງກັບແມ່ຍິງມົ້ງຄວນຫຼືບໍ່ຄວນ? ໂດຍ ຂອບໃຈສຳລັບຄຳຖາມ. ໃນນາມທີ່ນ້ອງເປັນແມ່ຍິງມົ້ງຄົນໜຶ່ງ, ນ້ອງຄິດວ່າການໃຊ້ຄວາມຮຸນແຮງຕໍ່ແມ່ຍິງເຜົ່າມົ້ງນັ້ນ ເປັນສິ່ງທີ່ບໍ່ເໝາະສົມ ແລະ ບໍ່ສົມຄວນເປັນຢ່າງຍິ່ງ. ເພາະຕອນນີ້ຜູ້ຍິງ ແລະ ຜູ້ຊາຍມີສິດເທົ່າທຽມກັນ. ການໃຊ້ຄວາມຮຸນແຮງຕໍ່ແມ່ຍິງນັ້ນ ເປັນສິ່ງທີ່ໄຮ້ມະນຸດ